ການທີ່ຄວາມສຳພັນມັນໄປຕໍ່ກັນບໍ່ໄດ້ນັ້ນ ມັນຄືສິ່ງທີ່ເຕືອນໃຈໃຫ້ເຮົາຮູ້ ແລະ ໃຫ້ເຮົາແຍກແຍະອອກວ່າມັນແບບໃດຄືຄວາມຮັກ ແລະ ແບບໃດມັນບໍ່ແມ່ນຄວາມຮັກ. ເຮົານະ ຢ່າໄປຫຼົງເຊື່ອວ່າການດັນທຸລັນທຸເລແລ້ວ ຕ່າງຄົນຕ່າງບໍ່ມີຄວາມສຸກນັ້ນ ມັນຄືຄວາມຮັກເດ້. ຖ້າຫາກມື້ໜຶ່ງມັນໄປຕໍ່ກັນບໍ່ໄດ້ແທ້ໆ ກໍຢາກໃຫ້ມັນຈົບລົງກັນໄປດ້ວຍຄວາມເຂົ້າໃຈ ແລະ ໃຫ້ຫຼາຍທີ່ສຸດເທົ່າທີ່ເຮົາຈະເຮັດໄດ້ນະຮະ. ຈົ່ງຮຽນຮູ້ທີ່ຈະເຂົ້າໃຈໃໝ່ວ່າ ເຮົາຄົງບໍ່ໄດ້ເກີດມາເພື່ອໃຫ້ຖືກໃຈໃຜໄປໝົດທຸກຄົນດອກເນາະ, ແຕ່ກໍບໍ່ໄດ້ໝາຍຄວາມວ່າເຮົາຢາກຈະໄປເຮັດຜິດໃຈໃຜກໍໄດ້ເດ້. ໃນຂະນະດຽວກັນ ເຮົາກໍຄວນຈະໄດ້ໃຊ້ຊີວິດໃນແບບທີ່ເຮົາມັກ ແລ້ວກະຢູ່ກັບຄົນອ້ອມຂ້າງທີ່ເຂົາພ້ອມຈະຮັບໃນຕົວເຮົາກໍພໍແລ້ວລະ. ແລ້ວກະການທີ່ເຮົາຄົບຫຼາຍຄົນມັນພ້ອມກັນເພື່ອເລືອກຄົນທີ່ດີ